ສະບາຍດີເດີ ສະບາຍດີເນາະ. ໂອ້ຍ ມາແຕ່ຊິໃດເນາະ ອັນນີ້ເນາະ? ມາແຕ່ສອນ ແຕ່ບໍ່ມີເລີຍປາ. ບໍ່ໄດ້ປາເລີຍ? ໂດຍ ໄດ້ແຕ່ຜັກ. ໂອ້ ໄປສອນອີຫຍັງຊັ້ນ ອັນນີ້ ໄປສອນປາ? ໂດຍ ຜັກອີຫຍັງອັນນີ້? ຮະ? ໂອ້ຍ ໂຍ ໂຍ ເພິ່ນເອີ້ນຜັກຫຍັງ ບ້ານເຈົ້າເອີ້ນ? ບໍ່ຮູ້ແຫຼະ ພາສາອ້າຍ ພາສານ້ອງກໍແຕະເສຍ. ຕະແຫຼະ ແຕະເສຍ ແຕະເສຍ. ໂດຍ ໂອ້ ໂອ້ ເອົາມາເບິດ ອັນນີ້ຮາກເລີຍ ອັນນີ້ມັນບໍ່ແມ່ນໂສມ ບໍ່ແມ່ນຮາກໂສມບໍ່? ຂົມ ຂົມບໍ່? ໂດຍ ເວລາຫາຢູ່ຫາກິນເພິ່ນວ່າເນາະ. ໂດຍ ເນາະ ເບິ່ງຢູ່ຫັ້ນ ແມ່ອັນໜຶ່ງ ແລ້ວກະລູກອັນໜຶ່ງ ເພິ່ນວ່າເນາະ. ເກີບກາມາດາວ ເອົາໄວ້ຕອນໄປເຮັດກິນ. ເຈົ້າໄປໃສ່ຄືຂອງເຈົ້າໃສ່ເມື່ອກີ້ນີ້ນະ ມັນຂາດນະ. ໃສ່ເດີ ແລ້ວກະອັນນ່າ ອ້າຍເພິ່ນເອົາໃຫ້ເນາະ. ຂອບໃຈນຳເດີ ນຳຜູ້ໃຫຍ່ໃຈດີ ຂອບໃຈເດີ ຂໍໃຫ້ຜູ້ໃຫຍ່ໃຈດີມີຄວາມສຸກຫຼາຍໆ ແລະ ສຸຂະພາບແຂງແຮງເດີ. ເຮັດ ໂອ້ ອຸ້ຍ ມາແຕ່ໃສເດ້ນີ້ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ທາງນ້ອງລາເພິ່ນກຳລັງມາແຕ່ຊິໃດເດ້ອັນນັ້ນພີ່ນ້ອງເອີຍເນາະ. ບໍ່ແມ່ນມາແຕ່ສອນບໍ່ເນາະເນາະ. ຟັງເດີລົດເດີ. ໂຕ ພີ່ນ້ອງເອີຍ ໂອ້ ຫອບກະບຸງກະຕ່າສະບິງສະຢາງເນາະພີ່ນ້ອງເນາະ. ນ້ອງເພິ່ນຫາຢູ່ຫາກິນຕອນທ່ຽງບໍ່ນີ້ພີ່ນ້ອງເອີຍ. ສະບາຍດີເດີ ສະບາຍດີເນາະ. ໂອ້ຍ ມາແຕ່ຊິໃດເນາະ ອັນນີ້ເນາະ? ມາແຕ່ສອນ ແຕ່ບໍ່ມີເລີຍປາ. ບໍ່ໄດ້ປາເລີຍ? ໂດຍ ໄດ້ແຕ່ຜັກ. ໂອ້ ໄປສອນອີຫຍັງຊັ້ນ ອັນນີ້ ໄປສອນປາ? ໂດຍ ແຕ່ບໍ່ໄດ້ປາ. ໂດຍ ເບິ່ງ ເບິ່ງຫັ້ນພີ່ນ້ອງເອີຍເນາະ. ໄປໆ ເອົາຂຶ້ນໄວ້ຊານພຸ້ນບໍ່ເນາະ. ໂອ້ ເກີບລາວກໍເກີບອັນນີ້ ອັນນີ້ພີ່ນ້ອງເອີຍ ເນາະ ຂາດໝົດແລ້ວ ເນາະ. ມັນບໍ່ແມ່ນເກີບບຸກເກີບອັນນັ້ນໄດ໋ ອັນນີ້ພີ່ນ້ອງເອີຍເນາະ. ໂດຍ ບໍ່ໄດ້ຫຍັງເລີຍເນາະ ໄດ້ແຕ່ຜັກ. ພີ່ນ້ອງເອີຍເນາະ ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນອີກຮອບໜຶ່ງເດີເນາະ. ທາງບ່າວຈັນເນາະ ກະເຂົ້າມາຫານ້ອງເພິ່ນຄືເກົ່າ ຕາມຄຳເວົ້າກັນໄວ້ພີ່ນ້ອງເອີຍເນາະ. ພໍດີທາງບ່າວຈັນກະມີອ້າຍໃຈດີເພິ່ນພີ່ນ້ອງເອີຍເນາະ ມອບໝາຍໃຫ້ບ່າວຈັນມາຫານ້ອງເພິ່ນອີກຄັ້ງໜຶ່ງເນາະ. ມື້ນີ້ພີ່ນ້ອງເອີຍເນາະ ບ່າວຈັນກະບໍ່ຊື້ຫຼາຍພີ່ນ້ອງເອີຍເນາະ ເອົາເປັນເງິນໄວ້ໃຫ້ນ້ອງເພິ່ນດີກວ່າ ເພາະວ່ານ້ອງເພິ່ນວ່າ ອັນນີ້ຊື້ເປັນບາງສ່ວນທີ່ອ້າຍເພິ່ນບອກມາພີ່ນ້ອງເອີຍເນາະ. ເອົາ ແກ້ສົ້ງແກ້ເສື້ອກ່ອນບໍ່? ບໍ່ແກ້ກໍຢ້ານເນາະ ໂດຍ ຢ້ານວ່ານ້ອງເພິ່ນໜາວພີ່ນ້ອງເອີຍ ໄປອາບນ້ຳເຊຕິ. ໂອ້ ເບິ່ງ ອັນນີ້ໄມໃສ່ນ້ອງເພິ່ນອີກກ່ອນພີ່ນ້ອງເອີຍເນາະ. ໃຫ້ອັນຟັງສຽງດັງໆກ່ອນ. ໜີບໃສ່ນັ້ນກໍໄດ້. ໂອເຄເນາະ. ກິນເຂົ້າແລ້ວມື້ນີ້? ຕອນທ່ຽງຍັງ. ຕອນທ່ຽງຍັງຢູ່? ໂດຍ ກິນແຕ່ເຊົ້າພຸ້ນ. ໂດຍ ອ້າຍ ພີ່ນ້ອງເອີຍເນາະ ວ່າຊິໄປຫາປູຫາປາມາກິນ. ໂດຍ ແຕ່ບໍ່ມີ. ບໍ່ມີຊ້ຳ. ໂດຍ ໄດ້ແຕ່ຜັກ. ພີ່ນ້ອງເອີຍເນາະ ໄປໄກບໍ່ໄປ? 2 ຫຼັກ. ປາດໂທ້ ຂີ່ລົດອັນນ່ານຳອັນອ້າຍເພິ່ນໄປ. ໂດຍ ໂອ້ ນ້ຳມັນເປັນອີ່ໃດ? ນ້ຳມັນແຮງ ມັນເລິກບໍ່? ແຮງແລ້ວກໍເລິກນຳ. ໂອ້ ເລີຍຊ່ອນບໍ່ໄດ້. ເລີຍຊ່ອນບໍ່ໄດ້ຊ້ຳ. ໂດຍ ອ້າຍ ພີ່ນ້ອງເອີຍເນາະ ເອົາ ຊິໄດ້ກິນຫຍັງສະບາດນີ້? ມີຫຍັງກິນ? ລວກຜັກ. ລວກຜັກນີ້ ຜັກຫຍັງເບິ່ງຢູ່ ໄດ້ຜັກຫຍັງມາ? ຜັກອັນນີ້ ເຄີຍກິນຢູ່ບໍ່? ອຸ້ຍ ຜັກອີ່ຫຍັງອັນນີ້? ຮະ? ໂອ້ຍ ໂຍ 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 ເພິ່ນເອີ້ນຜັກຫຍັງ ບ້ານເຈົ້າເອີ້ນ? ບໍ່ຮູ້ແຫຼະ ພາສາອ້າຍ ພາສານ້ອງກໍແຕະເສຍ. ຕະແຫຼະ ແຕະເສຍ ແຕະເສຍ. ໂດຍ ໂອ້ ໂອ້ ເອົາມາເບິດ ອັນນີ້ຮາກເລີຍ ອັນນີ້ມັນບໍ່ແມ່ນໂສມ ບໍ່ແມ່ນຮາກໂສມບໍ່? ຂົມ. ຂົມບໍ່? ໂດຍ ໂອ້ ມັນຄ້າຍໆຜັກອັນນີ້ຂີ້ຂົມບ້ານເຮົານີ້ພີ່ນ້ອງເອີຍເນາະ ແຕ່ວ່າບໍ່ແມ່ນ. ແມ່ນ ແຕ່ຢ້ານນ້ອຍບໍ່? ແຕ່ໂຕນີ້ມັນໃຫຍ່ແມ່ນບໍ່? ຢູ່ນຳເຊເດ້. ແຕ່ວ່ານຳແຖວບ້ານອ້າຍນະມັນນ້ອຍ. ໂດຍ ແຕ່ອັນນີ້ໃຫຍ່ເນາະ ອັນນີ້ເນາະ. ໂດຍ ອໍ ຜັກຫຍັງເກາະເຈົ້າເວົ້າ? ແກະເສຍ. ແກະເສຍ. ໂດຍ ແກະເສຍ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ອັນນີ້ເຮັດໄດ້ກິນອັນນີ້ ຜັກອັນນີ້ ລວກຈ້ຳແຈ່ວ. ໂດຍ. ຊິກິນອັນນີ້ແລ້ວບາດນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາຊະພີ່ນ້ອງເອີຍເນາະ ກະອັນນີ້ຍັງບໍ່ທັນໄດ້ຂຶ້ນເບິ່ງເທິງເຮືອນເທິງຊານເພິ່ນມື້ເຊົ້ານີ້ ພີ່ນ້ອງເອີຍເນາະ ມີແຕ່ວ່າໃຫ້ນ້ອງເພິ່ນພາເບິ່ງບໍລິເວນຮອບໆບ້ານ ພີ່ນ້ອງເອີຍເນາະ ແລ້ວກະ ໂອ້ ເນາະ ປ້າລຸງຫຼາຍຜູ້ຫຼາຍຄົນເພິ່ນກະຄອມເມັນມາຫຼາຍໆ ພີ່ນ້ອງເອີຍເນາະ ວ່າຊ່ອຍນ້ອງເພິ່ນແດ່ເດີ ວ່າຊັ້ນ ພີ່ນ້ອງເອີຍເນາະ ເລື່ອງຫ້ອງນົງຫ້ອງນ້ຳເນາະ ລຳບາກວ່າຊັ້ນເນາະ ບໍ່ມີຫ້ອງນ້ຳ ເປັນຜູ້ຍ່າຜູ້ຍິງຊ້ຳວ່າຊັ້ນ ພີ່ນ້ອງເນາະ ພີ່ນ້ອງເອີຍ ເອົ້າ ລະບ່າວໃຫ້ແບບວ່າເລືອກເດີ ຖ້າວ່າເລືອກໄດ້ເນາະ ໂດຍ ຖ້າວ່າເລືອກໄດ້ ອັນເຈົ້າຢາກໄດ້ຫຍັງກ່ອນໝູ່ຫັ້ນນະ ໃນເຮືອນນີ້ເນາະ ເລືອກໄດ້ສິ່ງໜຶ່ງ ເອົາ ໄຟກັບຫ້ອງນ້ຳເນາະ. ໄຟກັບຫ້ອງນ້ຳ ໄຟຟ້າບໍ? ແມ່ນ. ຢາກໄດ້ໄຟຟ້າ ຢາກໄດ້ໄຟຟ້າແຫຼະເນາະ ມັນ ໂດຍ ກາງຄ່ຳກາງຄືນມັນມືດເນາະ. ໂດຍ. ຫ້ອງນ້ຳເປັນຫຍັງຄືບໍ່ເລືອກຫ້ອງນ້ຳ? ຫ້ອງນ້ຳນີ້ກໍຢາກໄດ້ຄືກັນ ແຕ່ແບບໄຟຟ້າຈຳເປັນກວ່າ. ໂອ້. ແບບໄຟຟ້ານີ້ ຄັນຍາມແດດນີ້ມັນກໍແຫ້ງຢູ່ ແຕ່ຍາມຝົນຕົກອີ່ຫຍັງມັນບໍ່ມີເລີຍໄຟ. ໂອ້. ກາງຄືນລຳບາກ. ມັນມືດເນາະ. ໂດຍ. ຟ້າລົມຝົນຕົກເນາະ. ໂດຍ. ແມ່ນຄວາມນ້ອງເພິ່ນໄດ໋ ພີ່ນ້ອງເອີຍ. ເວລາເນາະ ກາງຄືນນີ້ຢູ່ແຖວນີ້ກະແບບວ່າງູ ຫຼືວ່າຂີ້ເຂັບກໍເຄີຍຂຶ້ນຢູ່. ເຮືອນເຈົ້ານີ້ໄດ໋? ໂດຍ ແບບວ່າມັນມືດແລ້ວບໍ່ເຫັນ ເນາະ. ເຄີຍຕອດບໍ່? ເຄີຍຄົບເຈົ້າບໍ່? ບໍ່ ເຄີຍເຫັນຜ່ານ ເຄີຍເຫັນຊື່ໆ. ໂດຍ. ພີ່ນ້ອງເອີຍເນາະ ກະຖືວ່າເປັນການຕັດສິນໃຈ ຖືວ່າສຳຄັນຢູ່ ນ້ອງເພິ່ນມອງເຫັນຟືນໄຟ ເພາະວ່າໄດ້ຟືນໄດ້ໄຟ ເຮົາກະໃຊ້ໄດ້ຫຼາຍຢ່າງເນາະ ສາກໂທລະສັບ ໃຊ້ກາງຄ່ຳກາງຄືນ ສາກແບັດໂຄມເນາະ ໃຊ້ຫຸງເຂົ້າຫຸງນ້ຳກະໄດ້ເນາະ. ອ້າຍຍົກຂຶ້ນມາໃຫ້ເຈົ້າເລືອກເບິ່ງຊື່ໆດອກ ພີ່ນ້ອງເອີຍເນາະ. ຄຳວ່າສົມມຸດວ່າເລືອກໄດ້ເນາະ ນ້ອງເພິ່ນເລືອກນ້ຳເລືອກໄຟ ພີ່ນ້ອງເອີຍ ເລືອກໄຟກ່ອນ ເພາະວ່າຫ້ອງນ້ຳນີ້ ເຮົາແລ່ນເຂົ້າປ່າຄືເກົ່າກໍໄດ້ເນາະ. ໂດຍ. ນ້ຳນີ້ໄປອາບຢູ່ໃສນີ້? ອາບຢູ່ພຸ້ນ ປາກທາງ. ໂອ້ ອັນນ້ຳ ນ້ຳພຸຫັ້ນບໍ່? ໂດຍ. ໂອ້ ໃຊ້ອັນດຽວກັນກັບຂອງນ້ອງອັນບຸນມີເນາະ ອັນບຸນມີເພິ່ນ ພີ່ນ້ອງເອີຍເນາະ. ເອົາ ນ້ອງເພິ່ນໄປອາບຢູ່ຫັ້ນເບິດ ພີ່ນ້ອງເອີຍ ຄ່ຳກາງຄືນເນາະ. ເພື່ອທີ່ບໍ່ມີແນວຂັງເນາະ ອັນນັ້ນກໍເນາະ. ຄູ່ຄົນກໍເຫັນມາແລ້ວ ພີ່ນ້ອງເອີຍ ອາບເນາະ. ຖ້າບໍ່ຈັນ ໃຫ້ບໍ່ຈັນອາບແບບນັ້ນນີ້ບໍ່ກ້າເດ້ ພີ່ນ້ອງເອີຍເນາະ. ເຄີຍແລ້ວ. ແຕ່ນ້ອຍເພິ່ນວ່າອາບຢູ່ຫັ້ນ. ໂດຍ ແຕ່ນ້ອຍ. ອໍ ວ່າແຕ່ເກີດ ເກີດນັ້ນແຫຼະເນາະ. ໂດຍ. ໂອ້ ສະແດງວ່ານ້ຳອັນນີ້ມັນມີແຕ່ດົນແລ້ວຊັ້ນເນາະ. ໂດຍ. ຍັງແຕ່ນ້ອງຍັງບໍ່ທັນເກີດ. ໂອ້ ເຂົາເຮັດນ້ຳນັ້ນ. ເພິ່ນເຮັດສາຍນ້ຳຈາກທຳມະຊາດມາໃຫ້ໃຊ້ເນາະ. ໂດຍ. ກໍຖືວ່າບໍ່ເບິດຈັກເທື່ອເນາະ ນ້ຳເນາະ. ເວລາມັນເສຍຫຍັງກໍໄປແປງ ພາຄົນໃນບ້ານເຂົາໄປແປງ. ໂອ້ ເວລາມັນທໍ່ແຕກທໍ່ຫຍັງກໍໄປແປງເອົາເນາະ. ໂດຍ. ພີ່ນ້ອງເອີຍ ອ່ະ ເນາະ ຈັ່ງໃດກໍຂໍໃຫ້ນ້ອງເພິ່ນມີບຸນວາສະໜາ ມີຟືນມີໄຟໃຊ້ເດີນ້ອງເດີ. ໂດຍ. ເນາະ ຖ້າເຂົ້າໄຟນີ້ກໍຄືຊິບໍ່ແພງ ພີ່ນ້ອງ ປະມານ 6 ລ້ານ 5 ເນາະ ເພາະວ່າຕາມທີ່ເຮືອນນ້ອງສອນເພິ່ນເຄີຍເຂົ້າມານີ້ເນາະ. ເຈົ້າຮູ້ຈັກນ້ອງສອນບໍ່? ສອນຢູ່ບ້ານໃດ? ບ້ານສະກິ ບ້ານອັນນ່າ ສະແລວ ບໍ່ຮູ້ບໍ່? ໂດຍ. ເຫັນວ່າລາວກໍເປັນຜູ້ບ່າວ ເອົາ ແຕ່ວ່າລາວຍັງນ້ອຍເນາະ. ໂດຍ. 18 ປີ 18 19 ປີ. ບໍ່ເຄີຍໄດ້ເຂົ້າບ້ານໃດ ບ້ານສະແລວ. ເຫັນເຂົ້າກໍມີແຕ່ໄປຢ້ຽມຢາມອ້າຍນ້ອງ. ໄປເຮືອນພີ່ນ້ອງ. ມີແຕ່ FC ເພິ່ນຫຼາຍຄົນດອກ ພີ່ນ້ອງເນາະ ເພິ່ນວ່າ ໂອ້ຍ ຄືບໍ່ແນະນຳນ້ອງເພິ່ນໃຫ້ນ້ອງສອນຫັ້ນ ວ່າຊັ້ນ. ເນາະ ພີ່ນ້ອງເນາະ ດຽວນີ້ນ້ອງສອນເພິ່ນໄປເຮັດວຽກຢູ່ວຽງ ພີ່ນ້ອງເອີຍເນາະ ໄປສູ້ວຽກຢູ່ວຽງຜູ້ ປ້າ ເມື່ອຍ ເປັນເຊື່ອມເຫຼັກອີ່ຫຍັງບໍ່ສັກຢ່າງນີ້ແຫຼະ ໄຫ້ຢາກມາຢູ່ວ່າຊັ້ນເນາະ. ເຫັນນ້ອງສອນເພິ່ນໂທມາຫາບ່າວຊຽງມື້ນັ້ນແມ່ນບໍ່? ໂດຍ. ວ່າໄຫ້ຢາກມາວ່າ ມັນໜັກໂພດວ່າງານເນາະ. ເຄີຍໄປເຮັດບໍ່ວຽງ? ບໍ່ເຄີຍໄປເລີຍ. ໄປໄກສຸດຮອດໃສອັນນີ້? ເຊໂປນ. ເຊໂປນນີ້. ໂດຍ. ຢູ່ອັນຕົວເມືອງສະຫວັນເພິ່ນເຄີຍໄປບໍ່? ບໍ່ເຄີຍ. ຍັງໄປທາງນີ້ເດ້ ທາງເໜືອພີ້ເດ້ ຊາຍແດນໄປ ຮອດ ລາວບາວ. ຊັນ ຊັນ ຮູ້ຈັກບໍ່? ກະຊັນ. ກະຊັນ. ໂດຍ. ກະຊັນນີ້ມັນໄປປະເທດຫວຽດບໍ່? ໂດຍ ປະເທດຫວຽດ. ໂອ້ ມັນເປັນນີ້ໃດ ກະຊັນ ມັນເປັນນີ້ໃດ? ໄປນຳພີ່ນ້ອງທາງຫວຽດ. ເພິ່ນພາໄປບໍ່? ໂດຍ. ກະຊັນນີ້ມັນເປັນເມືອງຂອງເພິ່ນບໍ່? ໂດຍ ເປັນເມືອງ. ໄກບໍ່ໄປ? ກະໄກຢູ່. ໂອ້ ແຕ່ວ່າເຊໂປນກັບກະຊັນຄືວ່າຊິສ່ຳກັນ. ໂອ້ ສ່ຳລົງພຸ້ນ. ໂດຍ. ສ່ຳລົງເຊໂປນ. ມັນມີຫຍັງແດ່? ມີໝ່ອງດິນບໍ່? ມີໝ່ອງ ມີຢູ່ ແຕ່ລືມ. ມັນເປັນນີ້ໃດ? ໄປເທື່ອໜຶ່ງໄປ. ເນາະ ມັນມີທະເລບໍ່? ໄປຮອດບໍ່? ບໍ່ມີ ກະຊັນ. ຍັງບໍ່ຮອດທະເລເນາະ. ໂດຍ. ໂອ້ ຢູ່ກະຊັນພີ່ນ້ອງເອີຍເນາະ. ວ່າອາຈານຂ້າມໄປມື້ນັ້ນກັບເຂົານ້ອງໆໃຈດີເພິ່ນ ຮອດແຕ່ນີ້ພີ່ນ້ອງເອີຍ ຕະຫຼາດລາວບາວນີ້ເນາະ ເພາະວ່າໄປໄກບໍ່ໄດ້ ເພິ່ນບໍ່ໄດ້ເຮັດ ບໍ່ໄດ້ຈ້ຳເຈ້ຍນີ້ເນາະ ເພິ່ນໄປຊື້ເຂົ້າຂອງຢູ່ນີ້ແຫຼະ ເພິ່ນໃຫ້ເຂົ້າຢູ່ ອອກມາໄດ້ວ່າຊັ້ນ ແຕ່ວ່າບໍ່ກ້າໄປໄກ ມັນຢ້ານເນາະ ເຮົາບໍ່ເຄີຍໄປພີ່ນ້ອງເອີຍ ເນາະ ເຄີຍໄປໄກຮອດກະຊັນທາງນີ້ ແລ້ວກະຮອດເຊໂປນນີ້ເນາະ. ພີ່ນ້ອງເອີຍ ນ້ອງເພິ່ນກໍໄດ້ ເອົ້າ ດຽວຈັ່ງຂຶ້ນນັ່ງລົມກັນຢູ່ພຸ້ນອີກ ປ້າເບິ່ງ ຂຶ້ນເບິ່ງຢູ່ຫັ້ນເທິງເຮືອນເບິ່ງ ໂອ້ ຂຶ້ນນັ່ງຢູ່ເທິງພຸ້ນປະເນາະ. ບ່າວຈັນຫິ້ວກໍໜັກມືເລີຍເດ້ນີ້ພີ່ນ້ອງເອີຍເນາະ. ໂອ້ ອຶບ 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 ໂອ້ ຂໍອະນຸຍາດຂຶ້ນເທິງເຮືອນເທິງຊານເພິ່ນນີ້ເດີເນາະ. ໂອ້ ອັນນີ້ກໍມານອນຢູ່ນີ້ກໍໄດ້ອັນນີ້ເນາະ ຖ້າວ່າເຮັດຄັກແນ່ອີ່ຫຼີນີ້ພີ່ນ້ອງເອີຍ. ໂອ້ ອັນ ມີຫຍັງກໍນ້ອງອັນນັ້ນ? ປະຕູອີຫຍັງ? ມີຫຍັງກໍອັນນະ? ວ່າຢ້ານນອນຢູ່ນີ້ບໍ່ມີປະຕູອີຫຍັງ. ພີ່ນ້ອງເອີຍເນາະ ພີ້ ຫຍັບເຂົ້າມາໃນພີ້ ມັນມືດເນາະ. ເຂົ້າມາໃນພີ້ ເດີພີ່ນ້ອງເນາະ. ອັນນັ້ນມີຫຍັງນ້ອງ ອັນນັ້ນນຳຫຼັງເຈົ້ານະ? ເລົ້າເຂົ້າ ໃສ່ເຂົ້າ. ອໍ ໝ່ອງໃສ່ເຂົ້າໄວ້. ໂດຍ. ພີ່ນ້ອງເອີຍເນາະ. ໂອ້ ສະແດງວ່າໝ່ອງນີ້ແຕ່ກ່ອນເຈົ້າວ່າຊິເຮັດເຮືອນໄຟເນາະ ວ່າຊິມາເຮັດໝ່ອງເຮັດຢູ່ເຮັດກິນເນາະ ແຕ່ວ່າຢ້ານໄຟໄໝ້ລາວວ່າພີ່ນ້ອງເອີຍເນາະ ລາວກໍເລີຍລົງໄປຈູຢູ່ຕາລ່າງເນາະ. ອັນນັ້ນກໍມີແຕ່ເກັບແຕ່ພວກຖ້ວຍບ່ວງເນາະ ຢູ່ນີ້ເນາະ. ພີ່ນ້ອງເອີຍ ແຕ່ວ່າສັງກະສົງກະສີຄັກຢູ່ເນາະ ເພິ່ນເຮັດເນາະ ແໜ້ນໜາ ໂຄງມັນ ແຕ່ວ່າຝານີ້ບໍ່ມີເນາະ. ແລ້ວກໍປະຕູກໍບໍ່ມີເນາະ ມານອນຢູ່ນີ້ກໍ ໂອ້ ພໍດີແລ້ວ ຜູ້ບ່າວອັນຂຶ້ນມາອັນລອຍຫັ້ນພີ່ນ້ອງ ຢ້ານ ເນາະ. ພີ່ນ້ອງເອີຍເນາະ ເອົ້າ ກໍຖືວ່ານ້ອງລາເນາະ ສະຫຼຸບແລ້ວເນາະ. ໂດຍ. ລາກ່ອນ ອັນ ຄືໄດ້ຍິນປ້າລຸງເພິ່ນຫຼາຍຄົນວ່າເອີ້ນນ້ອງດອກແຄບໍ່? ໂດຍ. ເປັນທີ່ຄືວ່າເອີ້ນນ້ອງດອກແຄ ຮະ? ເຂົາມັກຮ້ອງດອກແຄ. ມັນ ຊື່ດອກແຄກໍງາມ. ມັນເປັນຫຍັງ ມັນມີຕົ້ນແຄຫຼາຍບໍ່? ໂດຍ ມັນມີສາມຕົ້ນ. ພີ່ນ້ອງເອີຍເນາະ ໂອ້ ແມ່ນຢູ່ ຕົ້ນແຄ ໂອ້ ເພິ່ນກຳລັງເປັນດອກງາມຊ້ຳເນາະ. ໂດຍ. ອັນນີ້ອີກນີ້ພີ່ນ້ອງເອີຍ ນີ້ ໂອ້ ຕົ້ມກິນແຊບເດ້ຫັ້ນເນາະ. ໂດຍ. ສາວສີດອກແຄ ສາວສີດອກແຄ ວ່າຊັ້ນ. ໂອ້ຍເນາະ ສຽງບໍ່ຢາກຮ້ອງເດ້ພີ່ນ້ອງເອີຍ ຊິແຫບມະຫາສະເໜ່ຊ່ຳໄດ໋ນີ້ເນາະ ຄໍແຫບ ວ່າຊັ້ນກໍໄດ້ເນາະ. ມາຫາສາວສີດອກແຄອີກແລ້ວພີ່ນ້ອງເອີຍເນາະ ເປັນຄັ້ງທີສອງມື້ນີ້ເນາະ. ອັນຕູ້ແມ່ເຈົ້າເວົ້ານະ ມາໃຫ້ມານັ່ງນຳກັນເບິ່ງຢູ່ແມ່. ມາເອົາມານັ່ງ ມາພີ້ ມາພີ້ແມ່. ປາຈີໄນ ປາຈີໄນມາເນາະ. ສະໜ້ອຍຊິວ່າລົມລູກສາວບໍ່ບອກແມ່ເດ້ຫັ້ນພີ່ນ້ອງເອີຍເນາະ. ມານັ່ງຮຽງກັນເບິ່ງຢູ່ເນາະ ດຽວຊິມີແນວອັນ ລົມນຳລູກສາວບໍ່ໄດ້. ອ້າວ ພີ່ນ້ອງເນາະ ສະບາຍດີແມ່. ສະບາຍດີ. ແມ່ອີ່ຫຍັງເນາະ ເພິ່ນເວົ້າ ເພິ່ນບອກຢູ່ຕອນເຊົ້າ ລືມແຫຼະພີ່ນ້ອງເອີຍ. ແມ່ຕາປາກໍໄດ້. ຮະ? ແມ່ຕາປາ ເອີ້ນ ແມ່ຕາປາ. ໂດຍ. ອັນ ແມ່ປາ ແມ່ປາບໍ່? ແມ່ປາ. ອັນ ຊື່ລາວຊື່ນີ້ໃດກ່ອນເນາະ? ຊື່ແມ່ນີ້ ຊື່ຊາຍ. ແມ່ຊາຍ ລາວບອກແຕ່ເຊົ້ານີ້ພີ່ນ້ອງ ລືມ ວ່າຊັ້ນກໍໄດ້. ຊື່ແຕ່ນ້ອຍ. ຊື່ແຕ່ພໍ່ແຕ່ແມ່ຕັ້ງໃຫ້ເນາະ. ໂດຍ. ແມ່ຊາຍ ພໍ່ເຈົ້ານີ້ຊື່ນີ້ໃດ? ພໍ່ຂ້ອຍບໍ່? ອັນທີ່ເພິ່ນເສຍໄປ. ມາມົດ ມົດ ພໍ່ມົດເນາະ. ໂດຍ. ທ້າວມົດ ພີ່ນ້ອງເອີຍ. ໂອ້ ຈັກປີລາວເສຍໄປແມ່? ຫຼາຍປີແລ້ວ. ບໍ່ ອາຍຸລາວ? ມັນນ້ອງ ຂ ຂ້ອຍນີ້ເອື້ອຍ. ເຈົ້າຈັກປີແຫຼະ? ໄດ້ 70. ໂອ້ ແຕ່ສົງຄາມແມ່. ອໍ ຕັ້ງແຕ່ຍຸ່ນຍິງພຸ້ນເນາະ. ໂດຍ. ພີ່ນ້ອງເອີຍເນາະ ດົນເຕີບແລ້ວຊັ້ນນີ້ເນາະ. ໄປຢູ່ໃນໃດຊະແມ່ ຈັ່ງລະເບີດຈັ່ງບໍ່ຖືກນີ້ ເຈົ້າໄປດີ້ຢູ່ໃສ? ເພິ່ນຍິງກັນແຕ່ກີ້ເດ້. ດີ້ນຳເຮືອນນຳຫ້ວຍນຳຮ່ອງນີ້ເດ້ເນາະ. ແຕ່ຄາວ ອຳປາໃຫ້ເນາະ ມື້ລູກນະ ກໍເມື່ອເຮົາໄປເຮັດລະເບີດເນາະ. ເອົາ ລະເບີດເພິ່ນຖິ້ມລົງມາ ເພິ່ນຍິງເພິ່ນລຽວກັນນະ ເພິ່ນເນາະ ໄປດີ້ຢູ່ໃສຕອນນະ? ແມ່ບໍ່ເຂົ້າໃຈຊ່ຳໃດເດ້ ຢ້ານລູກ. ອໍ ມັນອາດຕັ້ງແຫຼະ ແຕ່ເຮົາເມື່ອກ່ຽວ ຕັ້ງແຕ່ຍຸກສົງຄາມເດ້ເນາະ ສົງຄາມນະເພິ່ນຍິງກັນເນາະ. ໂດຍ. ເພິ່ນລຽວກັນ ເພິ່ນຍິງປືນຍິງກັນນີ້ນະ. ລາວກໍຍັງບໍ່ຮູ້ນ້ອຍໆ ຍັງແບບວ່າລຸ້ນແມ່ອຸ້ມຢູ່ເນາະ. ແມ່ອຸ້ມເຫາະອຸ້ມຫອບ ອັນປົບເສິກປົບເສືອແລ້ວ ແຕ່ກີ້ເພິ່ນເອີ້ນ ພີ່ນ້ອງເອີຍເນາະ. ເສິກມາທາງໃຕ້ ອັນເສືອມາທາງໃຕ້ ເສິກມາທາງເໜືອ ເສືອມາທາງໃຕ້ ເພິ່ນວ່າເນາະ. ອ້າຍເນາະ ເອົາ ພີ່ນ້ອງເອີຍ ກະລົມນຳນ້ອງເພິ່ນນີ້ກະຖືວ່າລົມຫຼາຍໆຢູ່ເນາະ. ເພາະວ່ານ້ອງເພິ່ນອາລົມດີ ນ້ອງເພິ່ນຍິ້ມຕະຫຼອດ ພີ່ນ້ອງເອີຍເນາະ. ມື້ນີ້ຖືໂອກາດໃຫ້ແມ່ເພິ່ນມານັ່ງເບິ່ງນຳກັນເດີ ພີ່ນ້ອງເອີຍເນາະ. ເປັນແມ່ກັບລູກເນາະ ພໍ່ເສຍແລ້ວ ພີ່ນ້ອງເອີຍ ເສຍຫຼາຍປີແລ້ວວ່າຊັ້ນເນາະ. ກະມື້ນີ້ທາງບ່າວຈັນມີທາງອ້າຍໃຈດີເພິ່ນເນາະ ບໍ່ຂໍເອີ່ຍຊື່ເພິ່ນດອກເນາະ. ເພິ່ນກະຢູ່ ເພິ່ນບອກວ່າໄປແກ້ຂ່າວໃຫ້ແດ່ ອ້າຍກະຢູ່ແຖວສະຫວັນຫັ້ນແຫຼະ ເພິ່ນວ່າ ພີ່ນ້ອງເອີຍ. ຢູ່ເມືອງອີ່ຫຍັງເນາະ ເພິ່ນເວົ້າມານີ້ ເບິ່ງ ຢູ່ເຂດໃກ້ໆເຮົານີ້ແຫຼະ ເພິ່ນວ່າເນາະ. ບ້ານເພິ່ນຫຼາຍບ່ອນ ເພິ່ນມີຫຼາຍບ້ານ ເພິ່ນວ່າ ພີ່ນ້ອງເອີຍ. ເພິ່ນວ່າໃຫ້ຊື້ອີ່ສັງມາແດ່ ພີ່ນ້ອງເອີຍ ມື້ນີ້ເນາະ. ບ່າວຈັນບໍ່ຈັກຄວາມຊື້ ເພິ່ນວ່າໃຫ້ຊື້ເກີບເນາະ. ນີ້ນ້ອງ ເກີບ ເພິ່ນວ່າໃຫ້ໃສ່ໂຕນີ້ໄປເວລາຫາຢູ່ຫາກິນ ເພິ່ນວ່າເນາະ. ເນາະ ເບິ່ງຢູ່ຫັ້ນ ແມ່ອັນໜຶ່ງ ແລ້ວກະລູກອັນໜຶ່ງ ເພິ່ນວ່າເນາະ. ເກີບກາມະດາວ ເອົາໄວ້ຕອນໄປເຮັດກິນ. ເຈົ້າໄປໃສ່ຄືຂອງເຈົ້າໃສ່ເມື່ອກີ້ນີ້ນະ ມັນຂາດນະ. ຂອບໃຈເດີ. ແລ້ວກະບ່າວຈັນ ອັນນີ້ບ່າວຈັນຊື້ເອງໂຕນີ້ເນາະ. ໝາກໄມ້ເນາະ ນີ້ພີ່ນ້ອງເອີຍເນາະ ເປັນແອັບເປິ້ນກັບໝາກອະງຸ່ນ ນ້ອງເນາະ ໃຫ້ຕູ້ແມ່ເພິ່ນ. ໂອ້ຍ ຄັນມີຕູ້ເຢັນເນາະ ຫຼາຍແລ້ວລູກເອີຍ ຂອບໃຈຫຼາຍໆ. ພໍອ້າຍເພິ່ນໃຫ້ຊື້ຫວດເນາະ ເພິ່ນເຫັນຫວດເຈົ້າມັນຂາດບໍ່ມື້ນະ? ໂດຍ. ແມ່ນບໍ່? ໂອ້ ເບິ່ງຫັ້ນ ອັນມວຍເນາະ ເພິ່ນເອີ້ນເນາະ. ນີ້ມວຍ ໂຕນັ້ນມີແລ້ວ ແຕ່ໜຶ້ງແລ້ວບໍ່ສຸກເລີຍ. ໂອ້ ມັນເປັນຫຍັງ? ຈັກເດ້. ມັນກ່ຽວກັນກັບມັນບໍ່ຂຶ້ນເນາະ ອາຍບໍ່ຂຶ້ນເນາະ. ໂດຍ. ໂອ້ ອັນນີ້ດົນແລ້ວບໍ່ແມ່ ອັນນີ້? ໄດ້ດົນ ຫຼາຍປີແລ້ວ. ເພິ່ນເຫັນມວຍໂຕນີ້ບໍ່ມື້ນັ້ນເນາະ ເພິ່ນຈັ່ງວ່າຢາກຊື້ມວຍມາໃຫ້ອັນນ້ອງເພິ່ນແດ່ວ່າຊັ້ນ. ໝູຫວດກັນ. ອີຫຍັງໝູຮູ້ໝົດ ເຂົ້າໃຈ ເຂົ້າໃຈ. ອັນນັ້ນແມ່ນຫຍັງ ອັນນັ້ນເພິ່ນເອີ້ນ? ໂຢຫວດ ໂອເຄ ບາຍ. ອໍ ອັນນີ້ເພິ່ນເອີ້ນກະຍັງ ອັນນີ້ເນາະ ບ້ານເຮົາເອີ້ນແມ່ນບໍ່? ແມ່ນ ອາໂລມນີ້ ອາໂລມ ອາໂລມ. ນີ້ອາຍັງ ອາຍັງໂຕນັ້ນ. ອາໂລມມັນກະຄ້າຍໆກັບກະຍັງຫັ້ນເນາະ ແຕ່ມັນຊິນ້ອຍກວ່າກະຍັງເນາະ. ອັນນີ້ກະສານເອງບໍ່ແມ່? ແມ່ເຮັດເອງບໍ່? ໂອ້ ແຕ່ດົນແລ້ວເນາະ ສານ ຂາດເບິດແລ້ວພີ່ນ້ອງເອີຍ ນ້ອງເພິ່ນ. ລູກໄປຊື້ໃຫ້. ເອົາຄວນ. ກະເລີຍຊື້ອັນຫວດມາໃຫ້ອີກມື້ນີ້ພີ່ນ້ອງເອີຍເນາະ. ອ່ະ ນ້ອງເອົາໄວ້ ແລ້ວກະບ່າວຈັນ ອັນນີ້ກະບ່າວຈັນຊື້ເອງ ອັນນີ້ກະເນາະ ອັນຫວດມັນກະຕ້ອງຄູ່ກັບຕິບເຂົ້າວ່າຊັ້ນເນາະ. ອັນນີ້ເອົາໄວ້ໃຊ້ເດີ. ຂອບໃຈຫຼາຍໆ. ໃຈລະລາຍເລີຍລູກເອີຍ. ແລະອ້າຍເພິ່ນວ່າເງິນເດືອນເທົ່າໃດລະ ເອົາໄວ້ໃຫ້ນ້ອງເພິ່ນເດີວ່າຊັ້ນພີ່ນ້ອງເອີຍເນາະ. ມື້ນີ້ມາເບິ່ງກ່ອນ ເງິນເດືອນເທົ່າໃດເນາະ. ອ້າຍເພິ່ນເຕີມນ້ຳມັນໃຫ້ບ່າວຈັນ 10 ລິດ. ໂອ້ ນ້ຳມັນອັນວ່າລິດລະ 50 ພັນເດີພີ່ນ້ອງເອີຍ ມື້ນີ້. ອໍ ໃສ່ນ້ຳມັນ 500,000 ໄດ້ 10 ລິດເນາະ. ໂພດອີ່ຫຼີພີ່ນ້ອງເອີຍເນາະ. ຊິມາຮອບໜ້າຊິບໍ່ໄດ້ອັນວ່າຂີ່ລົດຈັກມາຄືໝູ່ບໍ່ບາດນີ້ເນາະ. ເພາະວ່າລົດຈັກມັນໃສ່ນ້ຳມັນໜ້ອຍແດ່ເນາະ. ອັນນີ້ລົດນ້ຳມັນນ້ຳໃຫຍ່ ລົດ ປາດໂທ້ ພີ່ນ້ອງ ເປືອງນ້ຳມັນຊ້ຳເນາະ. ໃຊ້ນ້ຳເມືອກນ້ຳມັນຫຼາຍຂະໜາດເນາະ. ອ້າວ ພີ່ນ້ອງເອີຍເນາະ ເຫຼືອເງິນຢູ່ 500,000. ດຽວອ້າຍຊິເອົາໄວ້ໃຫ້ເຈົ້າເລີຍເດີ. ຕະກີ້ອ້າຍເພິ່ນວ່າໃຫ້ຊື້ບັນໄດມາໃຫ້ ມັນບໍ່ຈັກຄວາມຊື້ເນາະ ຈັກຊິຊື້ໄດ້ ກັບແມ່ເພິ່ນກໍເຮັດໃໝ່ແລ້ວເນາະ. ທາງອ້າຍເພິ່ນວ່າໃຫ້ຊື້ບັນໄດໃຫ້ ກໍເລີຍ ໂອ້ຍ ວ່າເຫັນນ້ອງເພິ່ນເຮັດໃໝ່ແລ້ວ ກໍເອົາເງິນໄວ້ໃຫ້ນ້ອງເພິ່ນໄວ້ຊື້ຢູ່ຊື້ກິນດີກວ່າ ວ່າຊັ້ນເນາະ. ເອົາໄວ້ຊື້ບັດເຕີມເງິນບໍ່ ຫຼືວ່າຊື້ຫືດຊື້ຢາໃນເວລາເຈັບປ່ວຍເນາະ ບໍ່ສະບາຍ ຫຼືວ່າເອົາເງິນໄວ້ໂຮມໄວ້ເຮັດແນວອື່ນເນາະ ແລະກັນ ພີ່ນ້ອງເອີຍເນາະ. ເງິນນຳກະຕົນກະໂຕຫຼາຍບໍ່ເຈົ້າ? ລ້ານໜຶ່ງ ຕອນໄປເຮັດວຽກໄດ້ 2 ເດືອນ. ອໍ ເພິ່ນໃຫ້ລ້ານໜຶ່ງ. ໂດຍ ຍັງເຫຼືອແຕ່ລ້ານໜຶ່ງ. ອໍ ເດືອນໜຶ່ງລ້ານຫ້າລາວໃຫ້. ໝົດແລ້ວ ຍັງເຫຼືອແຕ່ລ້ານໜຶ່ງ. ເດືອນເງິນລ້ານດຽວນຳຕົນນຳໂຕດຽວນີ້. ໂດຍ. ໂອ້ ເອົາໄວ້ຍາມເປັນໄຂ້ ຍາມຊື້ ເນາະ ຍາມແມ່ເວລາເພິ່ນເຈັບເປັນໄຂ້ອຸ່ນເນາະ ເອົາທຶນເປັນທຶນໄວ້ ໂດຍ ສະກົວໄວ້ ພີ່ນ້ອງເອີຍ ໄວ້ຊື້ປາແດກແປ້ງນົວເນາະ. ເອົາ ຈັ່ງຊັ້ນ ມື້ນີ້ອ້າຍມອບໃຫ້ອີກ 500,000 ເດີ ທາງອ້າຍເພິ່ນເອົາໃຫ້ເນາະ. ຂອບໃຈນຳເດີ ຜູ້ໃຫຍ່ໃຈດີ ຂອບໃຈເດີ ຂໍໃຫ້ຜູ້ໃຫຍ່ໃຈດີມີຄວາມສຸກຫຼາຍໆ ແລະ ສຸຂະພາບແຂງແຮງເດີ. ເອົາໃໝ່ ເອົາໃໝ່ເບິ່ງຢູ່ ເພິ່ນຢ້ານເພິ່ນບໍ່ໄດ້ຍິນເມື່ອກີ້ນີ້ເນາະ. ເອົາ ຂອບໃຈອ້າຍໃຈດີເດີຊັ້ນເນາະ. ຂອບໃຈອ້າຍໃຈດີເດີ ແລະ ຂໍໃຫ້ອ້າຍມີຄວາມສຸກຫຼາຍໆ ແລະ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຮັ່ງມີ. ໂດຍ ໄດ້ແລ້ວ ໄດ້ແລ້ວເນາະ ພີ່ນ້ອງເນາະ. ເອົາ ເກັບໄວ້ເນາະ ພີ່ນ້ອງເນາະ. ອ້າຍເພິ່ນກະ ລອບນີ້ເປັນລອບອັນທຳຄວາມຮູ້ຈັກກັນກ່ອນເນາະ. ເພິ່ນວ່າຈັກໃຫ້ຊື້ຫຍັງໄປຕ້ອນ ເພິ່ນກໍບໍ່ຮູ້ຄືກັນ ເພິ່ນວ່າເນາະ ຈັກນ້ອງເພິ່ນຕ້ອງການອີ່ຫຍັງ ວ່າຊັ້ນ ພີ່ນ້ອງເອີຍເນາະ. ກໍເລີຍບອກໃຫ້ອັນຊື້ເລັກໆນ້ອຍໆມາໃຫ້ ແລ້ວກໍ ຂອບໃຈຫຼາຍໆແລ້ວ. ພີ່ນ້ອງເອີຍເນາະ ເອົາ ກະເປັນເງິນຂອງອ້າຍໃຈດີ ພີ່ນ້ອງເອີຍ ເພິ່ນກໍບໍ່ໄດ້ໃຫ້ປະສົງອອກນາມເນາະ ເພິ່ນຢາກທຳຄວາມຮູ້ຈັກ ເພິ່ນຖືກຊະຕາແມ່ເອີຍເນາະ. ເພິ່ນເຫັນລູກສາວເຈົ້າແລ້ວ ເພິ່ນວ່າ ໂອ້ຍ ວ່າຊັ້ນເນາະ ຖືກຊະຕາ. ໃຫ້ແມ່ເກັບໄວ້ບໍ່? ເນາະ ຖືກຊະຕາ ຢາກທຳຄວາມຮູ້ຈັກກັນເນາະ. ແມ່ກໍພໍໃຈລູກເອີຍ. ເພິ່ນເຫັນແລ້ວກໍເຫັນນິໄສໃຈຄໍເນາະ ເພິ່ນວ່າ ໂອ້ ນ້ອງເພິ່ນເປັນຄົນຍິ້ມເກັ່ງເນາະ ເພິ່ນກໍມັກວ່າຊັ້ນຊະ ເພິ່ນວ່າ ໂອ້ ວ່າຊັ້ນ ບໍ່ເຄີຍເຫັນກັນມາກ່ອນເນາະ ເຫັນແຕ່ຜ່ານໂທລະສັບວ່າຊັ້ນ ພີ່ນ້ອງເອີຍ. ເພິ່ນກໍວ່າຢາກ ຖ້າມີບຸນວາສະໜາເນາະ ຢາກເຫັນຕົວຈິງຢູ່ ໂດຍ ເພິ່ນວ່າ ພີ່ນ້ອງເອີຍເນາະ. ຕອນນີ້ເພິ່ນກໍກຳລັງພຸ້ນແຫຼະ ສ້າງບ້ານເຮືອນຊານເພິ່ນຢູ່ພຸ້ນລະ ຢູ່ທາງແຖວວຽງພຸ້ນ ພີ່ນ້ອງເອີຍເນາະ. ເພິ່ນກໍໂສດເນາະ ແຕ່ວ່າເພິ່ນກໍເຄີຍມີລູກມີເມຍມາກ່ອນ ແຕ່ວ່າປັດຈຸບັນເພິ່ນບໍ່ມີໃຜແລ້ວວ່າຊັ້ນ ພີ່ນ້ອງເອີຍ. ແຕ່ວ່າຢາກທຳຄວາມຮູ້ຈັກເນາະ ນ້ອງກໍຍິນດີເນາະນ້ອງເນາະ ທຳຄວາມຮູ້ຈັກກັນ ພີ່ນ້ອງເອີຍເນາະ. ໂດຍ ມີຄົນຮັກດີກວ່າມີຄົນຊັງ ຄືເພິ່ນເວົ້າແຫຼະ. ໂດຍ ພີ່ນ້ອງເອີຍເນາະ. ໂອ້ຍ ໄປຢູ່ບໍ່ ເປັນອັນນ່າ ໃພ້ຢູ່ວຽງຜູ້ ຢາກໄປຢູ່ບໍ່? ເປັນລູກ ຢາກໄປຢູ່ ແຕ່ວ່າຢາກຢູ່ບໍ່ຢາກ. ຢາກໄປຫຼິ້ນໄປແອ່ນນີ້ໄປເນາະ. ໄປຢູ່ເລີຍນະ ບໍ່ກ້າປະແມ່ເດ້ເນາະ. ເອີຍ ພີ່ນ້ອງເອີຍເນາະ ເອົ້າ ກະເປັນການທຳຄວາມຮູ້ຈັກກັນ ພີ່ນ້ອງເອີຍເນາະ. ອ້າຍເພິ່ນກະບໍ່ໄດ້ອີ່ຫຍັງມາກມາຍດອກ ເພິ່ນກະຢາກເອົາໃຫ້ວ່າຊັ້ນ ພີ່ນ້ອງເອີຍເນາະ. ເງິນກະບໍ່ຫຼວງບໍ່ຫຼາຍເພິ່ນວ່າເນາະ ແຕ່ວ່ານ້ຳໃຈຈາກອ້າຍເພິ່ນເດີເນາະ ກະພໍໄດ້ຊື້ຢູ່ຊື້ກິນ ພີ່ນ້ອງເອີຍເນາະ. ອ້າຍເພິ່ນກະຝາກຜ່ານທາງຊ່ອງຂອງບ່າວຈັນ ພີ່ນ້ອງເອີຍເນາະ. ເພິ່ນກະຂໍ ໂອ້ຍ ວ່າຊັ້ນ ມັນຊິບໍ່ຜິດບໍ່ເນາະ ວ່າຊັ້ນ ພີ່ນ້ອງເອີຍເນາະ. ທີມງານສາຍບຸນເຮົາຊິເປັນສາຍນິ່ງສາຍແໜ້ນໃຫ້ໄດ້ບໍ່ ເພິ່ນວ່າ ພີ່ນ້ອງເອີຍ. ກະຍິນດີເນາະ ແຕ່ວ່າເລື່ອງຮັກມັກກັນນີ້ກະຂຶ້ນຢູ່ກັບຄົນສອງຄົນເນາະ. ໄວ້ໃຫ້ເພິ່ນສຶກສາດູໃຈກັນແລະກັນ. ມີເຟສບຸກບໍ່? ມີເຟສເຈົ້າບໍ່? ມີ ຊື່ແນວໃດເຟສເຈົ້າ? ຊື່ລາລາ. ລາລາ. ໂດຍ ນ້ອງດາລາ ມັນພາສາລາວບໍ່? ພາສາອັງກິດ. ໂອ້ ພີ່ນ້ອງເອີຍ ນ້ອງລາລາ ພາສາອັງກິດ. ຄົນຫວຽດຕັ້ງໃຫ້. ໂດຍ ມີຮູບເຈົ້າບໍ່? ໂດຍ ພີ່ນ້ອງເອີຍເນາະ ກະບໍ່ໄດ້ວ່າແຈກວາບແຈກອັນນັ້ນເດີ ພີ່ນ້ອງເດີເນາະ. ອັນນີ້ກະຜູ້ໃດຢາກໂທມາດິນມາແອ່ນກະໄດ້ເນາະ. ໂດຍ ທັກມາດິນມາຫົວ ມາທຳຄວາມຮູ້ຈັກກັນໄດ້ເນາະ. ໂດຍ ແຕ່ໜັງສືບໍ່ເປັນ. ອ່ານບໍ່ເປັນ. ໂດຍ ອ່ານຂຽນບໍ່ເປັນ. ຕ້ອງໃຊ້ອັນນ່າ ສຽງເອົາເນາະ. ໂດ ຕ້ອງໃຊ້ອັນສົ່ງສຽງຫາກັນເອົາ ແລ້ວກໍໂທຫາກັນເອົາເນາະ. ບໍ່ໄດ້ເຂົ້າໂຮງຮຽນບໍ່? ບໍ່. ເອົ້າ ເຮັດວຽກນຳພໍ່ແຕ່ນ້ອຍ. ເຮັດວຽກນຳແມ່ ເລີຍບໍ່ໄດ້ໄປໂຮງຮຽນ. ໂອ້ ກໍເລີຍບໍ່ອ່ານບໍ່ເປັນບາດນີ້. ໂດຍ. ເຈົ້າເຂົ້າໄປໂຮງຮຽນພຸ້ນ ບ້ານດົງພຸ້ນ. ລົດກໍບໍ່ມີ ມັນໄກເນາະ. ໂດຍ. ອໍ ກໍເລີຍເຮັດໃຫ້ນ້ອງເພິ່ນເປັນຄົນກຶ່ງໜັງສືເດ້ພີ່ນ້ອງເອີຍ ບໍ່ເປັນໜັງສື ອ່ານບໍ່ໄດ້ເລີຍບໍ່? ບໍ່ ຕົວກໍຕຳຕາຍເລີຍເນາະ. ໂດຍ. ໂອ້ຍ ແລ້ວກັນບາດນີ້ພີ່ນ້ອງເອີຍເນາະ. ເອົາ ບໍ່ເປັນຫຍັງ ເຮົາບໍ່ເປັນໜັງສື ແຕ່ວ່າເຮົາລຸເຮົາໝັ່ນເນາະ. ໂດຍ. ເຮົາຮູ້ຈັກເຮັດ ຮູ້ຈັກຂາຍ ຄ້າຂາຍຫງາຍເມີ ມັນກະເກັ່ງຄືກັນນັ້ນແຫຼະເນາະ. ເຖິງອ່ານບໍ່ເປັນຂຽນບໍ່ໄດ້ ເຮົາເວົ້າເປັນ ເວົ້າໄດ້ເນາະ ຟັງໄດ້ພີ່ນ້ອງເອີຍ. ກະຖືວ່າສ່ຳກັບເຮັດທຸລະກິດຫຍັງກໍໄດ້ຄືກັນນັ້ນແຫຼະເນາະ. ພີ່ນ້ອງເອີຍ ເອົາໃຫ້ນ້ອງເພິ່ນຫາເຂົ້າຫານ້ຳກິນກ່ອນຊັ້ນພີ່ນ້ອງເອີຍເນາະ. ຖ້າຈັ່ງໃດດຽວຊິເຂົ້າມາຫາໃໝ່ອີກເດີ. ມື້ໜ້າມື້ໃນຢາກໃຫ້ມາອີກຢູ່ບໍ່? ຢາກໃຫ້ມາ. ພີ່ນ້ອງເອີຍ ບໍ່ມີຫຍັງກໍມາໄດ້. ເນາະ ບໍ່ມີຫຍັງກໍມາດິນມາແອ່ນກັນໄດ້ເນາະ. ໂດຍ. ນ້ອງເພິ່ນໃຈດີເດີພີ່ນ້ອງ. ແມ່ບໍ່ມັນ. ບໍ່ວ່າໄດ້ໃດເກາະ ວ່າມັນຕົ້ມກິນນະ ຍັງບໍ່ ລະວ່າ ມັນ ໂດຍ ໃຫ້ອ້າຍກິນ ລະວ່າ. ອໍ ເພິ່ນຖາມອັນແນວກິນໃຫ້. ບໍ່ເປັນຫຍັງດອກ ບໍ່ເປັນຫຍັງເນາະ ເອົາໄວ້ກິນສູ່ກັນກິນໂລດພີ່ນ້ອງເອີຍເນາະ. ອັນທີມງານພວກອ້າຍກໍຢູ່ໃກ້ໆນີ້ແຫຼະ ມີຫຍັງຢາກອັນເອົາໃຫ້ກໍຍ່າງອອກໄປໃຫ້ເພິ່ນໂລດເດີເນາະ ພີ່ນ້ອງເອີຍ. ອ່ະເນາະ ໂອເຄ ພີ່ນ້ອງເອີຍເນາະ ກະປະມານນັ້ນນະນ້ອງເດີເນາະ. ຈັ່ງໃດກໍຂໍໃຫ້ພົບພໍ້ຄົນທີ່ດີແລ້ວກັນມາໃນຊີວິດເນາະແມ່ເນາະ. ຢາກໄດ້ອັນລູກເຂີຍແບບໃດແມ່? ຢູ່ເຂດນີ້ບໍ່? ເຂດໃກ້ນີ້ບໍ່? ຢາກໄດ້ລູກເຂີຍດຸໝັ່ນ ແນວມັນແຫຼະເນາະ. ມີແຕ່ຜູ້ຍິງ ຄຳວ່າລູກເຂີຍມາແລ້ວບໍ່ດຸບໍ່ໝັ່ນກໍບໍ່ໄດ້ເດ້ເນາະ. ພີ່ນ້ອງເອີຍ ໂອ້ຍ ມີແຕ່ຄົນຍ້ອງວ່າງາມເດ້ລູກນີ້ ພີ່ນ້ອງເອີຍເນາະ. ນ້ອງດາດາ ພີ່ນ້ອງເອີຍ. ໂອ້ ນ້ອງຊື່ເພິ່ນ ນ້ອງຊື່ດາດາເດີພີ່ນ້ອງເດີເນາະ. ນ້ອງດາດາ ນ້ອງດາດາເນາະ ຫຼືວ່ານ້ອງດອກແຄເນາະ. ນ້ອງສາວສີດອກແຄກໍໄດ້ພີ່ນ້ອງເອີຍ. ເອົາ ຈັ່ງໃດກະດຽວຊິເຂົ້າມາຫາໃໝ່ເນາະ ໃຫ້ນ້ອງເພິ່ນອາບນ້ຳອາບໃນກ່ອນ ໜາວເດ້ພີ່ນ້ອງເອີຍເນາະ. ໄປລຸຍນ້ຳມາແລ້ວ ເອົາລາວຂຶ້ນມາອັນຄຸຍເລີຍມື້ນີ້ພີ່ນ້ອງເອີຍເນາະ. ດຽວຊິມາຫາໃໝ່ເດີນ້ອງເດີ. ໄປປະກ່ອນເນາະແມ່ເດີ. ເອົາ ສະບາຍດີ. ສະບາຍດີທາງນ້ອງລາລາ ພີ່ນ້ອງເດີ ຊື່ນ້ອງເພິ່ນເນາະ. ອ່ະ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ ລົງກ່ອນ. ໂອ້ຍ ເນາະ ນີ້ ທາງນີ້ເປັນໝ່ອງຫຼັບໝ່ອງນອນລາວນີ້ ພີ່ນ້ອງເອີຍ. ໂອ້ ຂໍອະນຸຍາດເດີເນາະ. ໂອ້ ຂໍອະນຸຍາດອັນຖ່າຍເພິ່ນເບິ່ງແດ່. ເປັນເຮືອນອັນບໍ່ມີນອກມີໃນຢູ່ ນ້ອງເພິ່ນກໍໄດ້ເນາະ. ໂອ້ ຄໍແຫບ ຄໍແຫບ ພີ່ນ້ອງເອີຍເນາະ. ໂອ້ ໂຖ ທາງບ້ານນ້ອງແຕງຈິງເພິ່ນກໍກຳລັງອັນນັ້ນ ພີ່ນ້ອງເອີຍເນາະ ກຳລັງໃສ່ຫຼັງຄົງຫຼັງຄາຢູ່ທາງນັ້ນກໍໄດ້ ພີ່ນ້ອງເອີຍເນາະ. ຈັ່ງໃດກໍມື້ນີ້ເນາະ ທາງບ່າວຈັນມາສອບຖາມການເປັນຢູ່ ຫຼືວ່າມອບສິ່ງຂອງເນາະ ມອບເງິນມື້ນີ້ ພີ່ນ້ອງເອີຍເນາະ 500,000 ແລ້ວກະຂອງຢູ່ຂອງກິນໃຫ້ເພິ່ນ ເປັນການທັກທາຍຈາກອ້າຍໃຈດີເນາະ. ເພິ່ນຢາກທຳຄວາມຮູ້ຈັກ ຢາກທຳຄວາມຮູ້ຈັກວ່າຊັ້ນຊະເນາະ. ແລ້ວຈັນກໍເລີຍເປັນສະພານບຸນໃຫ້ເພິ່ນເນາະ. ເລື່ອງຄວາມຮັກລົມກັນເອງເດີ ບາດນີ້ ພີ່ນ້ອງເອີຍເນາະ. ສຶກສາດູໃຈກັນເອງລະກັນ. ມື້ນີ້ທາງບ່າວຈັນຂໍຕົວກ່ອນເນາະ. ຄລິບນີ້ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນເດີ. ເຈີກັນໃໝ່ ພີ່ນ້ອງເອີຍເນາະ. ໄປ.